ະບາຍດີອາຈານ, ນ້ອງຊື່ນາງ ຫັດສະລີ ອາຄະວົງ ເປັນນັກສຶກສາຜະດຸງຄັນ. ມື້ນີ້ນ້ອງຈະມາສາທິດການແຍກທໍ່ກະເພາະ. ຄົນເຈັບຊື່ພໍ່ສາ ອາຍຸ 50 ປີ ຕຽງເບີ 4 ຫ້ອງເບີ 6 ມາແຕ່ບ້ານທ່າຫີນ ນະຄອນປາກເຊ ແຂວງຈຳປາສັກ. ຄົນເຈັບມີອາການຂັບອັ່ນ ກິນອາຫານບໍ່ໄດ້ເອງທາງປາກ, ຍ່ອຍສະຫຼາຍບໍ່ໄດ້, ເຮັດໃຫ້ຂັບອັ່ນ ແລະ ບໍ່ສຸກສະບາຍ. ແຜນການບົ່ງມະຕິຂອງທ່ານໝໍແມ່ນໃສ່ສາຍສວນເຂົ້າກະເພາະອາຫານເພື່ອລະບາຍອອກ. ສະບາຍດີພໍ່, ພໍ່ຊື່ຫຍັງເດ? ໂດຍ, ອາຍຸຈັກປີແລ້ວ? ໂດຍ, ບ້ານໃດເດ? ໂດຍ, ລູກເອງມີຊື່ວ່າ ຫັດສະດີເດີ, ເປັນນັກສຶກສາຜະດຸງຄັນ. ມື້ນີ້ລູກຈະມາແຍກທໍ່ກະເພາະໃຫ້ພໍ່ເດີ, ເນື່ອງຈາກວ່າພໍ່ມີອາການຂັບອັ່ນ ແລະ ລຳໄສ້ບໍ່ສາມາດຍ່ອຍອາຫານໄດ້ຕາມໜ້າທີ່ຂອງມັນ, ເຮັດໃຫ້ພໍ່ເກີດອາການຂັບອັ່ນໃນທ້ອງ ແລະ ລູກຈະມາແຍກທໍ່ກະເພາະໃຫ້ພໍ່ນີ້ ຈະເຮັດໃຫ້ພໍ່ສຸກສະບາຍຂຶ້ນ, ບໍ່ມີອາການຂັບອັ່ນ. ຂໍໃຫ້ພໍ່ໃຫ້ຄວາມຮ່ວມມືນຳລູກແດ່ເດີ ແລະ ລູກຢາກແນະນຳໃຫ້ພໍ່ເຮັດຕາມແນະນຳຂອງລູກ. ແຍກເຂົ້າໄປທຳອິດ ໃຫ້ພໍ່ແຫງນໜ້າຂຶ້ນ. ທຳອິດພໍ່ຈະມີອາການລະຄາຍເຄືອງ ດຶງຮອດບໍລິເວນຄໍ, ພໍ່ຈະຮູ້ສຶກປວດຮາກ ແລະ ປຸ້ນທ້ອງ. ໃຫ້ພໍ່ເຊົາກົ້ມໜ້າ, ໃຫ້ພໍ່ກົ້ມໜ້າລົງ ແລະ ເຊົາແຫງນໜ້າ, ກືນສາຍຕາມຈັງຫວະທີ່ລູກແຍ. ຖ້າຮູ້ສຶກວ່າເຈັບ ຫຼືວ່າບໍ່ໄຫວແລ້ວ ໃຫ້ພໍ່ຍົກມືສົ່ງສັນຍານໃຫ້ລູກ ແລະ ລູກຈະຢຸດແຍ. ເຂົ້າໃຈແລ້ວບໍ່ນໍ? ຂໍອະນຸຍາດເດີພໍ່ເດີ. ບອກໄດ້ຕິ. ແລະ ຖ້າວ່າທໍ່ລົງຮອດຮູຄໍ ພໍ່ຈະເກີດອາການປວດຮາກ ຫຼືວ່າກຸ້ນທ້ອງ ແລະ ໃຫ້ພໍ່ຄືນສາຍຕາມຈັງຫວະທີ່ລູກແຍ່ເລີຍເດີ. ຖ້າຮູ້ສຶກເຈັບ ຫຼືວ່າບໍ່ໄຫວ ແມ່ນໃຫ້ສົ່ງສັນຍານໃຫ້ລູກໂດຍການຍົກມືຂຶ້ນ ແລະ ລູກຈະທຳການຢຸດແຍ່. ໃນກໍລະນີທີ່ທໍ່ສາຍຢາງລົງຮອດກະເພາະ ເຮົາຈະສັງເກດເຫັນນ້ຳຍ່ອຍໄຫຼອອກມາ. ເຮົາຈະເອົາແປ້ງເຮັດໄວ້ ເພື່ອບໍ່ໃຫ້ນ້ຳຍ່ອຍໄຫຼອອກ. ແລະ ໃນກໍລະນີທີສອງ ເມື່ອແຍ່ທໍ່ລົງຮອດກະເພາະແລ້ວ ບໍ່ເຫັນນ້ຳຍ່ອຍໄຫຼອອກມາ. ເຮົາຈະດູດເພື່ອທົດສອບວ່າທໍ່ຢາງຮອດກະເພາະຫຼືບໍ່. ດູດອອກ 5 ຫາ 10. ໂດຍ ແລ້ວເດີພໍ່ ເປັນແນວໃດແດ່ ສຸກສະບາຍຂຶ້ນບໍ່ ບໍ່ມີອາການຄັນອັ່ງແລ້ວບໍ່? ໂດຍ ຕໍ່ໄປນີ້ໃຫ້ພໍ່ບໍ່ໃຫ້ນອນເຕັງຊາຍ ແລະ ບໍ່ໃຫ້ແກະອອກເອງ ໃຫ້ພໍ່ນອນໃນທ່າທີ່ສະບາຍໄດ້ເດີ. ຄົນເຈັບຊື່ພໍ່ສາ ອາຍຸ 50 ປີ ບ້ານທ່າຫີນ ນະຄອນປາກເຊ ແຂວງຈຳປາສັກ. ກ່ອນແຍ່ທໍ່ກະເພາະແມ່ນມີອາການຄັນອັ່ງ ຢູ່ບໍ່ສຸກສະບາຍ ອາຫານບໍ່ຍ່ອຍ. ຫຼັງການແຍ່ແມ່ນມີອາການສຸກສະບາຍຂຶ້ນ, ປະລິມານນ້ຳຍ່ອຍໄຫຼອອກມາຫຼາຍ ແມ່ນມີເສັ້ນເສດອາຫານ